ສິນເຈົ້າທຸກຄົນ, ໃຜທີ່ກຳລັງຊອກຊື້ລົດມືສອງ ຄວນເຊັກສີ່ຢ່າງຫຼັກໆນີ້ ໄປເບິ່ງກັນເລີຍ. ໜຶ່ງ ໃຫ້ເຮົາເຊັກທະບຽນລົດເນາະ ກັບເລກຖັງ ວ່າຕົງກັນບໍ່. ແມ່ນເຮົາເບິ່ງເມັດອາດຢູ່ປະຕູນີ້ເນາະ ທັງສີ່ບານເນາະ. ຖ້າມັນເປັນແບບນີ້ແມ່ນເດີມ. ເບິ່ງໝົດປະຕູທັງສີ່ບານເລີຍເດີ. ກັບບ່ອນຝາກະໂປງເນາະ ເຮົາສາມາດເບິ່ງໄດ້ເນາະ ວ່າມີຮອຍຈອດຮອຍອາຫຍັງບໍ່. ກັບຫັນນັອດອອກ ມັນຈະຫຼອກໆເນາະ. ຕົວນີ້ແມ່ນເດີມໝົດເດີທຸກຄົນ. ແບບນີ້ແມ່ນເດີມໝົດນີ້ ນີ້ກະເດີມ ຝາກະໂປງກະເດີມ. ສາມ ແມ່ນມາເຊັກນ້ຳມັນເຄື່ອງເນາະ. ຖ້າວ່ານ້ຳມັນເຄື່ອງສີໃສຫຼືເຫຼືອງນີ້ແມ່ນໃຊ້ງານປົກກະຕິ, ຖ້າວ່າສີເຂັ້ມແລ້ວກະດຳ ຫັ້ນແມ່ນໃຊ້ງານມາດົນແລ້ວ. ຂັ້ນຕອນທີສີ່ ແມ່ນລອງສະຕາດເຄື່ອງເນາະ ວ່າທາງໜ້າຈໍມີການແຈ້ງເຕືອນຫຍັງບໍ່. ສຳລັບລູກຄ້າທ່ານໃດສົນໃຈລົດມືສອງ ບໍ່ຕ່ຳບໍ່ປີ້ນ ສົນໃຈຕິດຕໍ່ສອບຖາມໄດ້ເລີຍ. ດຽວເຮົາປະເບີໄວ້ໃຫ້ດ້ານລຸ່ມ.